ເຮັດວຽກຢູ່ຕ່າງປະເທດກໍຢ່າຟ້າວຕື່ນສັງຄົມໃດ໋. ຄົນມາເຮັດວຽກຢູ່ໄທໄດ້ເງິນເດືອນຫຼາຍກໍຕື່ນສັງຄົມເນາະ, ຕື່ນສັງຄົມ ຕື່ນນັ້ນຕື່ນນີ້ ຕື່ນໄຟແສງສີ ຕື່ນອີ່ຫຍັງໄປ ກໍກັບໄປບ້ານກໍບໍ່ເຫຼືອຫຍັງອີ່ມີ ກໍມີໄດ໋. ເຮົາຕ້ອງມີເປົ້າໝາຍ ເອີຍ ກູມາຫາເງິນ ກູມາຫາເງິນ ກູຕັດສັງຄົມກ່ອນເນາະ. ຢ່າໄປຕື່ນສັງຄົມ ຢ່າໄປຕື່ນໝູ່ຄູ່ ຢ່າໄປຕື່ນແຫຼ່ງຊັອບປິງ ຢ່າໄປຕື່ນນັ້ນນີ້. ຕື່ນກໍຕື່ນໃຫ້ມັນແບບມີສະຕິ ຫຼິ້ນກິນໄດ້ ແຕ່ກໍຕ້ອງມີຂອບເຂດ. ຫຼາຍຄົນກໍໄປເຮັດວຽກຢູ່ຕ່າງປະເທດ ບໍ່ມີເງິນເກັບກໍມີເນາະ, ບໍ່ມີເງິນເກັບເລີຍ ເພາະວ່າຕື່ນສັງຄົມ. ຕື່ນສັງຄົມຕິດໝູ່ນີ້ສຳຄັນສຸດ. ເຈົ້າຕ້ອງມີເປົ້າໝາຍ. ແມ່ເຮົາຖ້າຢູ່ບ້ານຢູ່ ພໍ່ເຮົາຖ້າຢູ່ບ້ານຢູ່ ເພິ່ນເຖົ້າແລ້ວ ແກ່ຊະລາແລ້ວ ມືຕີນນີ້ແຫ້ວແລ້ວ ຖ້າລູກໄປເຮັດວຽກ ຖ້າລູກປະສົບຜົນສຳເລັດກັບມາ. ຢ່າລືມພໍ່ແມ່. ບໍ່ແມ່ນໄປເຮັດວຽກຢູ່ຕ່າງປະເທດແລ້ວເຈົ້າລືມຄົນຢູ່ທາງຫຼັງກໍບໍ່ໄດ້. ເຂົາເຈົ້າຖ້າເບິ່ງຄວາມສຳເລັດເຮົາຢູ່. ເອົາ ຜູ້ໃດທີ່ວ່າກຳລັງສູ້ຊີວິດຢູ່ ຊໍນ້ຳກໍຂໍໃຫ້ປະສົບຜົນສຳເລັດເນາະ, ມີເປົ້າໝາຍແລ້ວກໍເຮັດໃຫ້ເປົ້າໝາຍນັ້ນສຳເລັດ. ຢ່າໃຫ້ອັນອື່ນຢູ່ລອບຂ້າງນີ້ນະ ມາທຳລາຍເປົ້າໝາຍເຮົາໄດ້. ເຈົ້າຕັ້ງເປົ້າໝາຍແບບໃດ ເຈົ້າກໍເຮັດແບບນັ້ນໃຫ້ມັນສຳເລັດເດີ. ບ່ອນນີ້ເຮັດແລ້ວບໍ່ໄດ້ເງິນ ບໍ່ໄດ້ຄຳ ບໍ່ມີເງິນເກັບ ຍ້າຍບ່ອນໃໝ່ໄປເລື້ອຍໆ ຈົນກວ່າເຮົາຈະປະສົບຜົນສຳເລັດ. ກໍຄື ອັນນີ້ຈັກຊິວ່າຈັ່ງໃດເນາະ, ມັນເປັນເລື່ອງໂຄດລະອຽດອ່ອນ. ເວລາພວກເຈົ້າໄປຫາເງິນມາແລ້ວ ມີເງິນມີຄຳແລ້ວ ຢ່າໄປຕື່ນສັງຄົມ. ຢ່າລືມຄິດຫາພໍ່ແມ່ທີ່ແກ່ຊະລາ ຖ້າເບິ່ງຄວາມສຳເລັດຂອງເຮົາຢູ່ບ້ານ. ເພິ່ນນີ້ເຖົ້າແລ້ວ ມືຫ່ຽວມືແຫ້ງ ຜິວໜັງນີ້ກໍຫ່ຽວກໍຫົດໝົດແລ້ວ. ຖ້າເບິ່ງຄວາມສຳເລັດເຮົາຢູ່. ພວກເຈົ້າຢ່າໄປຕື່ນສັງຄົມ. ຢ່າໄປຕື່ນສັງຄົມ ເກັບເງິນເກັບຄຳ ອັນໄປດື່ມໄປດິ້ງຫັ້ນນະ ອັນຕິດສັງຄົມຫັ້ນນະ. ເກັບເງິນເກັບຄຳ ຊື້ອາຫານເສີມດີໆໃຫ້ພໍ່ໃຫ້ແມ່ພວກເຈົ້າກິນ, ຊື້ເຄື່ອງນຸ່ງດີໆງາມໆໃຫ້ເພິ່ນໃສ່. ເຮົາບໍ່ຮູ້ວ່າເພິ່ນຊິຢູ່ນຳເຮົານີ້ໄປໄດ້ຈັກມື້ ຈັກເດືອນ ຈັກປີ, ແຕ່ໃຫ້ເພິ່ນຢູ່ ແລະ ເບິ່ງຄວາມສຳເລັດເຮົາດ້ວຍສຸຂະພາບທີ່ດີເນາະ. ເຮົາເອົາເງິນໄປດື່ມໄປດິ້ງນີ້ນະ ໄປຊັອບໄປນູ້ນນັ້ນນີ້ນະ, ຄັນເຮົາຍັງບໍ່ໄດ້ມີເງິນເກັບພຽງພໍນີ້ນະ ຢ່າຟ້າວໃຊ້ຊີວິດແບບນັ້ນ. ດີຕົນພໍ່ດີຕົນແມ່ເດ້ພວກເຈົ້າ. ບາງຄົນນີ້ນະ ຂາຍງົວຂາຍຄວາຍ ຂາຍດິນຂາຍດອນ ຈຳຫັ້ນຈຳນີ້ ສົ່ງລູກຮຽນ, ແຕ່ລູກກໍຕິດຫຼິ້ນຕິດກິນຊະເຫຼືອເກີນ. ຕິດຫຼິ້ນຕິດກິນ ຕິດຫຼິ້ນຕິດກິນ ເອົາໄປເອົາມາບໍ່ປະສົບຜົນສຳເລັດ. ຄົນທີ່ເສຍໃຈທີ່ສຸດນີ້ນະ ນອກຈາກໂຕເຮົາເອງແລ້ວ ກໍຄືຜູ້ເປັນພໍ່ເປັນແມ່ເນາະ. ຢ່າລືມ ໄດ້ດີແລ້ວກໍຢ່າລືມພໍ່ຢ່າລືມແມ່, ກັບໄປຫາເພິ່ນ ກັບໄປຫາເພິ່ນ. ຢ່າລືມໃຊ້ຊີວິດຟຸມເຟືອຍ, ບາງຄົນກໍໄປແລ້ວກໍລືມຕິດສັງຄົມໄປ ໃຊ້ຊີວິດຟຸມເຟືອຍ ຕີນູ້ນນັ້ນນີ້ ແລ້ວກໍບໍ່ໄດ້ກັບມາເບິ່ງວ່າພໍ່ແມ່ເຮົານີ້ນະ ຢູ່ສະບາຍແລ້ວບໍ່ ຫຼືເຮົາສະບາຍພຽງແຕ່ຄົນດຽວ. ແບບນີ້ກໍບໍ່ໄດ້ເດ້ພວກເຈົ້າ. ພໍ່ແມ່ລ້ຽງເຮົາມາກໍບໍ່ໄດ້ແມ່ນທຳມະດາ. ຜູ້ໃດທີ່ມີລູກມີເຕົ້າຈະຮູ້. ລ້ຽງເຮົາມາຊົ່ວຊິໃຫຍ່ໄດ້ນະພວກເຈົ້າ ຖືວ່າເປັນບຸນເປັນຄຸນອັນໜຶ່ງເລີຍລະ. ເຖິງພໍ່ແມ່ຈະເວົ້າດີເວົ້າບໍ່ດີ ເວົ້າບໍ່ມ່ວນອີ່ຫຍັງກະຢ່າ, ຈັ່ງໃດເພິ່ນກະລ້ຽງເຮົາມາ ທະນຸຖະໜອມເຮົາມາ, ມົດບໍ່ໃຫ້ໄລ່ ໃຍບໍ່ໃຫ້ຕອມ, ໂຄດທະນຸຖະໜອມເຮົາເລີຍ. ສະນັ້ນເມື່ອເພິ່ນເຖົ້າແກ່ຊະລາມາແລ້ວ ເຮົາກະທະນຸຖະໜອມເພິ່ນກັບເນາະ, ເຮົາທະນຸຖະໜອມເພິ່ນກັບ. ເຈົ້າບໍ່ຕ້ອງໄປເຮັດດີກັບຄົນອື່ນ, ເຈົ້າບໍ່ຕ້ອງໄປເຮັດດີກັບພະກັບວັດອີ່ຫຍັງຢູ່ບ່ອນອື່ນ. ຄັນເຈົ້າເຮັດດີກັບພະຢູ່ເຮືອນ ເຈົ້າຍັງບໍ່ທັນໄດ້ເທື່ອນະ. ບາງຄົນໄປເຮັດບຸນຈົນເກີນໂຕກໍມີ, ແລ້ວບຸນຢູ່ເຮືອນນີ້ນະ ບໍ່ເຮັດກັບພໍ່ກັບແມ່ ມີໃດ໋ເນາະ. ຄືຄົນໃກ້ໂຕຊໍນ້ຳນີ້ກໍຄືກັນ, ປະສົບຜົນສຳເລັດມາແລ້ວ ລືມໂຕ, ບໍ່ກັບໄປບ້ານ, ບໍ່ເອົາເງິນໃຫ້ພໍ່ໃຫ້ແມ່ໃຊ້, ໂອນເງິນໃຫ້ພໍ່ແມ່ໃຊ້ເດືອນລະ 1000 ບາດ 2000 ບາດ, ແຕ່ຊີວິດໂຕເອງນະໂຄດຟຸມເຟືອຍເລີຍ. ພວກເຈົ້າຫາມາໄດ້ສ່ຳໃດ, ພວກເຈົ້າສົ່ງເງິນໃຫ້ພໍ່ແມ່ຈັກ 10-20 ເປີເຊັນໂລດ, ໃຫ້ເພິ່ນໄດ້ສະໜຸກສຸກສະບາຍ. ເຮົາລຳບາກກະຢ່າ, ເຮົາຍັງມີເຫື່ອແຮງຢູ່, ສຸຂະພາບເຮົາຍັງຫາເງິນໄດ້ຢູ່, ແຕ່ເພິ່ນນັ້ນຕິ ເຖົ້າແກ່ຊະລາແລ້ວ. ຢ່າລືມຮອດຍາມບຸນຍາມສິນຍາມຫຍັງ, ຄັນເຮົາກັບບ້ານໄດ້ກໍກັບໄປຫາເພິ່ນ, ໄປກອດເພິ່ນ, ລ້າງຕີນລ້າງຫຍັງກໍວ່າໄປ. ບາງທີເຮົາກໍຢູ່ນຳກັນບໍ່ໄດ້ກໍມີເນາະ, ເພາະວ່າເຮົາຕ້ອງ ດ້ວຍໜ້າທີ່ການເງິນການງານ ແລະ ຄວາມລຳບາກ, ເຮົາຕ້ອງພັດພາກຈາກບ້ານເກີດເມືອງນອນຫັ້ນນະເນາະ. ຫຼືຄັນໄປບໍ່ໄດ້ແທ້ໆ ກໍຝາກເງິນຝາກຄຳໄປໃຫ້ເພິ່ນ. ຢ່າລືມເພິ່ນໃດ໋ພວກເຈົ້າ, ບໍ່ດີໃດ໋, ບາບໃດ໋ເນາະ. ຢ່າໄປຕື່ນຫຼາຍສັງຄົມຫັ້ນນະ, ສຸດທ້າຍມາມື້ໜຶ່ງເຮົາເຈັບ ເຮົາປ່ວຍ ເຮົາອີ່ຫຍັງມາ ເຮົາກໍໄດ້ກັບໄປຫາເພິ່ນຄືເກົ່າ. ມີເງິນກໍຢ່າ ກໍໃຫ້ຄຶດຫາພໍ່ແມ່, ບໍ່ມີເງິນກໍຢ່າ ໃຫ້ຄຶດຫາພໍ່ຫາແມ່ເດີ. ບາງຄົນໄປຢູ່ເມືອງໃຫຍ່ ຕື່ນສັງຄົມ ລືມພໍ່ລືມແມ່ ມີເນາະ. ໃຊ້ຊີວິດຢ່າງມີສະຕິ, ເກັບໄດ້ເກັບ ອອມໄດ້ອອມເນາະ. ມັນມີປີດີປີບໍ່ດີ, ຍາມປີດີຂາຍປີເຈົ້າກໍລວຍ, ຍາມປີຊວຍຂາຍຄວາຍເຈົ້າກໍບໍ່ເຫຼືອ, ມັນມີແບບນີ້ໃດ໋. ສະນັ້ນຢ່າຕື່ນສັງຄົມ. ຜູ້ໃດທີ່ຍັງຕື່ນສັງຄົມຢູ່ນະ ພວກເຈົ້າເອີຍ, ກັບມາຕັ້ງສະຕິ, ຫາເງິນເກັບ ໃຫ້ມັນມີເງິນອະນາຄົດ, ໃຫ້ມັນມີເງິນສຳລອງເນາະ, ປະມານນັ້ນລະ. ເອົາ ຜູ້ໃດສູ້ຊີວິດຢູ່ກໍສູ້ໆ ກໍຂໍໃຫ້ປະສົບຜົນສຳເລັດພາຍໃນປີ 2025 ນີ້ເດີ. ມັນເປັນເລື່ອງປົກກະຕິຂອງການດີ້ນລົນສູ້ຊີວິດ, ມັນເປັນເລື່ອງປົກກະຕິທີ່ມັນຈະຕ້ອງເມື່ອຍ. ເມື່ອຍ ທຸກຄົນເມື່ອຍບໍ່ແຫຼະ? ຊົ່ວທີ່ຈະໄດ້ມາເປັນມະຫາເສດຖີ, ຊົ່ວຊິໄດ້ມາເປັນເຈ້ ເປັນຊໍ່ ເປັນເຮຍ, ເຂົາເຈົ້າກໍຜ່ານຜ່າອຸປະສັກມາຫຼາຍຢ່າງ ເປັນສິບໆປີ ເປັນ 20 ປີ ບາງຄົນ 30 ປີ. ພວກເຈົ້າເຫັນປະຫວັດນາຍຊ່າງບໍ່? ນາຍຊ່າງ ໂອ້ຍ ລາວກໍອາຍຸເກືອບ 40 ປີແລ້ວ ບໍ່ໄດ້ມີເຮືອນຢູ່ໃດ໋. ດຽວນີ້ລວຍມັ່ງຄັ່ງ ປີໜຶ່ງກໍປະສົບຜົນສຳເລັດເປັນຮ້ອຍໆລ້ານ. ເຂົາເຮັດໄດ້ ເຮົາເຮັດໄດ້ ອາດຈະບໍ່ໄດ້ເຖິງຂັ້ນນັ້ນ ແຕ່ວ່າຢ່າງໜ້ອຍເຮົາມີເງິນພໍກິນ ພໍໃຊ້ ພໍເກັບ. ອັນນີ້ກໍຖືວ່າເປັນສຸດຍອດຂອງການໃຊ້ຊີວິດແລ້ວເນາະ. ສູ້ໆເດີທຸກຄົນ.